ອ້າຍໄຟຟ້າເພິ່ນຣີເຄວສເຂົ້າມາ ແບບເພິ່ນຢາກຮຽນແຕ້ມ AutoCAD 3 ມິຕິ ຈານຈອກກໍເລີຍລອງແຕ້ມເສົາໄຟຟ້າລອງເບິ່ງ. ເສົາໄຟຟ້າກໍມີລາຍລະອຽດຫຼາຍເນາະ ຕັ້ງແຕ່ເສົາເບຕົງເນາະ ແລ້ວກໍຈະມີພວກດອກກັນໄຟຂາຕັ້ງ ຫຍັງປະມານນີ້ ມີແປ ມີນັອດ ມີລວດ ຫຼາຍອັນ ແລ້ວກໍມີພວກບູລອງ GAV. ດຽວລອງໄປເບິ່ງວ່າຈານຈອກຊິແຕ້ມໄດ້ບໍ່. ຕອນນີ້ກໍລອງປັບພາບມາເບິ່ງເນາະ ເປັນ Shade of Grey ເປັນເສດສີເທົາເນາະ ແລ້ວກໍໃຫ້ມັນເຫັນເສັ້ນ ຮູບຊົງເສັ້ນ. ຈານຈອກກໍເລີ່ມແຕ້ມຕັ້ງແຕ່ນັອດເນາະ ແຜ່ນນັອດ ແຜ່ນຈັບນັອດ ເວົ້າຖືກບໍ່ນີ້ເນາະ ກໍມີເຫຼັກແປຄ້ຳເສົາ. ເສົາອັນນີ້ຈະເປັນເສົາຂະໜາດ 20 ຄູນ 20 ເນາະ ແລ້ວກະມີພວກຮູທີ່ວ່າຮູອັນເຈາະເຫຼັກຂຶ້ນໄປ ເພິ່ນຂຶ້ນໄປແປງເສົາໄຟຟ້າຫັ້ນນະ ກະມີໄລຍະຫ່າງຕາມມາດຕະຖານເນາະ. ອັນນີ້ເຮົາທົດລອງແຕ້ມ ບາງອັນບໍ່ຖືກສະເກວປານໃດເດີເນາະ. ກະມີດອກກັນເສົາໄຟ ດຽວເຮົາລອງປັບເສດລອງເບິ່ງ ເສດ Realistic ກໍຈະເປັນ ມັນຈະສະມູດຂຶ້ນມາ ມັນຈະບໍ່ເຫັນເສັ້ນສີຂາວແຫຼະ ຄ້າຍໆໃຫ້ມັນສົມຈິງຫຼາຍຂຶ້ນເນາະ. ກະລອງເບິ່ງ ມີໃດລອງຄອມເມັນຕິຊົມເຂົ້າມາໄດ້ເນາະ ຜູ້ໃດທີ່ວ່າແຕ້ມ 3D ເປັນ ອາດຈະມາແຊຄວາມຮູ້ປະສົບການກັນກໍໄດ້. ຈານຈອກກໍໄດ້ລອງພອດເຂົ້າໃນເລເອົາເບິ່ງ ເພື່ອວ່າມາຈັດໜ້າເຈ້ຍ. ການຈັດໜ້າເຈ້ຍນີ້ກໍເຮົາສາມາດພອດຮູບເຂົ້າມາຫຼາຍໆຮູບ ແລ້ວເຮົາປັບສະເກວໄດ້. ເຮົາກໍຈະມີຮູບດ້ານໜ້າເນາະ ດ້ານໜ້າ ດ້ານຂ້າງຊ້າຍຂ້າງຂວາ ແຜນຜັງ ແລ້ວກໍຈະມີຮູບຕັດ. ອັນນີ້ຈານຈອກທົດລອງເຮັດເປັນບລັອກສີ່ຫຼ່ຽມ ບລັອກສຳລັບຄອນກຣີດເນາະ ແລ້ວກໍຈະມີດິນ ຮູບຕັດດິນຫັ້ນ ກໍມີລາຍລະອຽດດີເທວອີ່ຫຍັງປະມານນັ້ນ ກໍຈະເພີ່ມອີໂຊເມຕິກເຂົ້າໄປນຳ ເພື່ອໃຫ້ເຂົ້າໃຈເນາະ. ອັນນີ້ເຮົາທົດສອບຊື່ໆເດີ ດຽວຖ້າມີດີເທວຫຍັງຫຼາຍໆ ແລ້ວເຮົາຈຶ່ງມາຂຶ້ນລະອຽດແຕ່ລະອັນ.